ກາບສະບາຍດີພໍ່ແມ່ພີ່ນ້ອງເນາະ ທາງຝັ່ງລາວຝັ່ງໄທເນາະ. ມື້ນີ້ມາພົບກັບຊ່ອງຄຳກອງ Channel ຄືເກົ່າພີ່ນ້ອງ. ມື້ນີ້ຄຳກອງພາທ່ານຜູ້ຊົມມາກິນຕົ້ມເຄື່ອງໃນງົວເນາະ ຕົ້ມເຄື່ອງໃນງົວເນາະ ເຄື່ອງໃນງົວຫັ້ນແຫຼະ ແລ້ວກໍມີແຈ່ວນຳພີ່ນ້ອງເນາະ. ມະລະຂີ້ນົກພີ່ນ້ອງ ຂອງກັບກໍມີມະລະຂີ້ນົກ ແລ້ວກໍຜັກຫຍັງອັນນີ້ ຜັກແມກ ຜັກແມກເນາະ ແລ້ວກໍຈັກຜັກຫຍັງອັນນີ້ ບໍ່ຈັກ ບໍ່ຮູ້ຜັກຫຍັງ ບໍ່ຮູ້ຊື່ມັນພີ່ນ້ອງ ໝູ່ເອົາໃຫ້ພີ່ນ້ອງ ໝູ່ເອົາໃຫ້ ກິນໄປໂລດ ເຂົາວ່າກິນໄດ້ແລ້ວກິນເນາະ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເນາະ ມາເດີ ໃຫ້ຄຳກອງເຮັດຄລິບຕໍ່ໄປ. ມາ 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 ກັບເຂົ້າໜຽວຄືເກົ່າພີ່ນ້ອງ ເຂົ້າເຊົ້າເຂົ້າງ່າຍພີ່ນ້ອງເອີຍ ຢູ່ນຳດຽວເນາະ. ຊິມແຈ່ວກ່ອນ ຊິມແຈ່ວກ່ອນ. ຜັກແມກ ເຄື່ອງໃນງົວ. ແມງວັນກໍຫຼາຍ. ລະ ປອດມັນ ປອດງູ. ໂອ້ຍ ຜັກຫຍັງ ບໍ່ຮູ້ຊື່ພີ່ນ້ອງ ໝູ່ໃຫ້ ກິນໄປໂລດ. ລົດຊາດຊິຈາງໆ ຜັກນີ້ເນາະ ແຕ່ຜັກນີ້ມັນໆ ຂົມໆ ໜ້ອຍໜຶ່ງ. ແມງວັນ. ຍອມຮັບແມງວັນຫຼາຍເດ້. ກາງ. ແມງວັນ ແມງວັນ ມາ. ຂາດແລ້ວ. ທັງສຽງນົກເຂົາ ທັງສຽງນົກກະເວົ້າ. ຈັງຍາບໆ ນະ. ເຄື່ອງໃນໂງ່ເທົາພີ່ນ້ອງ. ມັນ ໂອເຄ ມາເດີ. ແບບກັບຜັກກ່ອນ. ແຊບຄັກ ເບິດລະ. ບ້ານເຮົາຈັກເຂົາເອີ້ນຜັກຫຍັງ ຄືແຕ່ຜັກກະດອມ ແຕ່ວ່າບໍ່ແມ່ນຜັກກະດອມ ບໍ່ແມ່ນຜັກກະດອມເນາະ. ເວົ້າຄືໃບມະລະ ກໍບໍ່ແມ່ນໃບມະລະເນາະ ຄ້າຍຄືຢູ່. ຂົມຄືດຽວ ຂົມຄືດຽວກັບໃບມະລະ. ເຜັດເນາະ. ເຜັດ. ແຈ່ວເຜັດອີກ. ຄຳສຸດທ້າຍ ຄຳທ້າຍສຸດ. ພໍດີອີ່ມພີ່ນ້ອງ. ຜັກເຮົາຍັງຢູ່ເນາະ. ຝາກກົດຕິດຕາມ ກົດໄລ ກົດແຊແດ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ຄຳກອງກັບສາວບົວໄລເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.